ສະບາຍດີທຸກຄົນ, ມື້ນີ້ຈະມາແນະນຳບົດຄົ້ນຄວ້າວິຊາຄະນິດສາດ ກຽມເສັງເຂົ້າ ມຊ. ຂໍ້ໜຶ່ງ ຖ້າວ່າ x ບວກ x ກຳລັງລົບໜຶ່ງເທົ່າສາມ, ສະນັ້ນຄ່າຂອງ x ກຳລັງສາມບວກ x ກຳລັງລົບສາມແມ່ນ ຂໍ້ A 15, ຂໍ້ B 16, ຂໍ້ C 17, ຂໍ້ D 18. ແກ້ຈາກສູດ x ຈາກສູດ a ກຳລັງສາມບວກ b ກຳລັງສາມເທົ່າກັບ ຕົວນີ້ ເຮົາໄດ້ທຽບເທົ່າກັບ x ກຳລັງສາມບວກ x ກຳລັງລົບສາມ ສາມາດທຽບເທົ່າກັບຕົວນີ້. ແຕ່ວ່າເຮົາມີ x ບວກ x ກຳລັງລົບໜຶ່ງເທົ່າກັບສາມ ແລະ ເຮົາມີ x ກຳລັງສອງບວກ x ກຳລັງລົບສອງເທົ່າກັບ x ບວກ x ກຳລັງລົບໜຶ່ງທັງໝົດກຳລັງສອງລົບໃຫ້ສອງ x ຄູນໃຫ້ x ກຳລັງລົບໜຶ່ງ. ເຮົາຈັດຄູ່ຕົວນີ້ກັບຕົວນີ້ມາ ເພື່ອຫຍັງ? ເພື່ອເຮົາຈະໄດ້ໃຊ້ນຳສູດຕົວນີ້. ເພາະວ່າເຮົາບໍ່ມີ x ບວກ x ກຳລັງລົບສອງ, ເຮົາມີແຕ່ x ບວກ x ກຳລັງລົບໜຶ່ງເທົ່ານັ້ນ, ເຮົາຈຶ່ງມາແຕກໄດ້ ຈາກນີ້ ຈາກສູດນີ້ ເຮົາສາມາດແຕກໄດ້ເທົ່ານີ້ ບວກເຂົ້າກັນເລີຍ ແລ້ວນີ້ ລົບສອງກັບລົບໜຶ່ງກາຍເປັນລົບສາມ ເຊິ່ງວ່າ x ຄູນ x ກຳລັງລົບໜຶ່ງເທົ່າ x ກຳລັງສູນເທົ່າກັບໜຶ່ງ. ເຮົາແທນຄ່າເຂົ້າໄປເລີຍ, ຕົວນີ້ເທົ່າກັບເທົ່າໃດ? ສາມ ເອົາໄປແທນສາມ, ຕົວນີ້ສາມກຳລັງສອງອອກເກົ້າ, ເກົ້າລົບສາມອອກຫົກ, ສາມຫົກ 18 ເປັນຂໍ້ D. ຂໍ້ສອງ ຄ່າຂອງ cos ສອງ sin ກຳລັງລົບໜຶ່ງຂອງສາມ x ແມ່ນ ຂໍ້ A 7 ສ່ວນ 25, ຂໍ້ B ລົບ 7 ສ່ວນ 25, ຂໍ້ C 9 ສ່ວນ 25, ຂໍ້ D ລົບ 9 ສ່ວນ 25. ແກ້ ເຮົາວາງ x ເທົ່າກັບ sin ກຳລັງລົບໜຶ່ງຂອງສາມສ່ວນຫ້າ ຄູນ sin ໃຫ້ທັງສອງຟາກຂອງສົມຜົນ ເຮົາໄດ້ມາໃນຮູບແບບນີ້. ແຕ່ວ່າເຮົາມີສູດ sin ຂອງ sin ກຳລັງລົບໜຶ່ງ x ເທົ່າກັບ x ສະນັ້ນເຮົາຈຶ່ງໄດ້ sin ເທົ່າກັບສາມສ່ວນຫ້າ ທຽບເທົ່າກັບສູດນີ້ເລີຍ. ເຮົາໄດ້ cos ສອງ sin ກຳລັງລົບໜຶ່ງຂອງສາມ x ເທົ່າກັບ ເຮົາເບິ່ງ ຕົວນີ້ເທົ່າກັບເທົ່າໃດ? ເທົ່າກັບ x ສະນັ້ນເຮົາຈຶ່ງໄດ້ cos ສອງ sin ກຳລັງລົບໜຶ່ງຂອງສາມສ່ວນຫ້າເທົ່າກັບ cos ສອງ x. ແຕ່ວ່າເຮົາມີສູດ cos ສອງ x ເທົ່າກັບໜຶ່ງລົບໃຫ້ສອງ sin ກຳລັງສອງ x ດັ່ງນັ້ນເຮົາເອົາໄປຄ່າໄປແທນເລີຍ. ເຮົາຈຶ່ງໄດ້ cos ສອງ sin ກຳລັງລົບໜຶ່ງຂອງສາມສ່ວນຫ້າ ເທົ່າກັບໜຶ່ງລົບໃຫ້ສອງຄູນໃຫ້ sin x ເທົ່າກັບເທົ່າໃດ? sin x ເທົ່າກັບສາມສ່ວນຫ້າ ເອົາໄປແທນໄດ້. ແຕ່ນີ້ sin ມີກຳລັງສອງ ເຮົາຈຶ່ງມີກຳລັງສອງໄວ້. ສາມກຳລັງສອງເທົ່າກັບເກົ້າ, ເກົ້າໄປຄູນໃຫ້ສອງເທົ່າກັບ 18 ເທົ່າກັບ 18 ສ່ວນ 25 ເຮົາຈຶ່ງໄດ້ເທົ່າກັບເຈັດສ່ວນຫ້າ. ສະນັ້ນຂໍ້ຕອບແມ່ນຂໍ້ A. ຂໍ້ສາມ ໃຫ້ຄຳຢືນຢັນປະສົມ P ແລະ ປະຕິເສດ Q ແລ້ວປະຕິເສດ P ມີຄ່າຄວາມຈິງຜິດ. ສະນັ້ນຄ່າຄວາມຈິງຂອງຄຳຢືນຢັນດ່ຽວຂອງ P ແລະ Q ຕາມລຳດັບແມ່ນ ເຮົາມາແກ້ ຂໍ້ໜຶ່ງ ແມ່ນ A ຖືກ ຖືກ, B ຜິດ ຖືກ, C ຖືກ ຜິດ, D ຜິດ ຜິດ. ແກ້ຈາກຕົວນີ້ ກໍລະນີນີ້ເຮົາຕ້ອງແກ້ຈາກລຸ່ມຂຶ້ນເທິງ ຊຶ່ງວ່າມີຄ່າຄວາມຈິງຜິດ ຕ້ອງຂຽນຜິດໃສ່ລຸ່ມເລີຍ ຊຶ່ງຕົວນີ້ເລີຍ. ແລ້ວກໍລະນີແລ້ວນີ້ມີແຕ່ວ່າຖືກແລ້ວຜິດເທົ່ານັ້ນ ມັນຈຶ່ງຜິດ. ດັ່ງນັ້ນເຮົາຈຶ່ງໄດ້ຖືກແລ້ວຜິດຈຶ່ງຜິດ. ແຕ່ວ່າກໍລະນີແລນີ້ ມີກໍລະນີດຽວທີ່ຖືກ ກໍຄືຖືກແລະຖືກ. ສະນັ້ນເຮົາໄດ້ P ເທົ່າຖືກ, ປະຕິເສດ Q ເທົ່າກັບຖືກ, ສະນັ້ນ Q ຕ້ອງເທົ່າກັບຜິດ. ຄຳຕອບຄືຂໍ້ C. ຂໍ້ສີ່ ຖ້າວ່າ A ແລະ B ແມ່ນໃຈຜົນຂອງສົມຜົນສອງ x ກຳລັງສອງລົບ x ບວກໜຶ່ງເທົ່າສູນ, ສະນັ້ນຄ່າຂອງ A ກຳລັງສອງບວກ B ກຳລັງສອງບວກ A ບວກ B ແມ່ນ ຂໍ້ A ໜຶ່ງສ່ວນສີ່, ຂໍ້ B ລົບໜຶ່ງສ່ວນສີ່, ຂໍ້ C ລົບສາມສ່ວນສີ່, ຂໍ້ D ໜຶ່ງສ່ວນສອງ. ເຮົາມາແກ້ເລີຍ. ນຳໃຊ້ກົດເກນ BS ຈາກສູດ ax ກຳລັງສອງບວກ bx ບວກ c ເທົ່າກັບສູນ, ເຮົາໄດ້ x ຄູນ y ເທົ່າກັບ c ຫານ a, x ບວກ y ເທົ່າກັບລົບ b ຫານ a. ຈາກຕົວນີ້ເຮົາສາມາດໄດ້ຄື a ຄູນ b ເທົ່າກັບໜຶ່ງສ່ວນສອງ ກໍຄືຈາກສູດຕົວ x ຄູນ y ເທົ່າກັບ c ຫານ a ໝາຍຄວາມວ່າ c ຫານ a ຕ້ອງເປັນໜຶ່ງຫານສອງ ແລະ a ບວກ b ກໍເທົ່າກັບໜຶ່ງສ່ວນສອງ. ເພາະວ່າຫຍັງ? ເພາະວ່າອັນນີ້ເທົ່າກັບໜຶ່ງສ່ວນສອງ ແຕ່ວ່າອັນ ມັນຕ້ອງມີລົບທາງໜ້າ, ລົບຂອງສູດ ຕ້ອງລົບ b ຫານ a, ລົບຄູນລົບແລ້ວກາຍເປັນບວກ ກາຍເປັນໜຶ່ງສ່ວນສອງ. ເຮົາຈຶ່ງໄດ້ a ກຳລັງສອງບວກ b ກຳລັງສອງບວກ ab ບວກ ເທົ່າກັບໃຫ້ a ບວກ b ທັງໝົດກຳລັງສອງ ລົບໃຫ້ສອງ ab ບວກໃຫ້ ab. ສະນັ້ນເຮົາຈະເອົາແທນຄ່າໃສ່ ຊຶ່ງຕົວນີ້ໄດ້ມາຈາກຕົວສູດນີ້ ກໍຕົວນີ້ເທົ່າຕົວນີ້ ຈຶ່ງໄດ້ຕົວນີ້. ເຮົາຈຶ່ງແທນຄ່າເຂົ້າໄປໃສ່ a ບວກ b ເທົ່າກັບໜຶ່ງສ່ວນສອງກຳລັງສອງ ລົບໃຫ້ສອງ ab, ab ເທົ່າເທົ່າໃດ? ab ເທົ່າກັບໜຶ່ງສ່ວນສອງ ບວກໃຫ້ ab, ab ກໍເທົ່າໜຶ່ງສ່ວນສອງ, ສອງຄູນໜຶ່ງອອກສອງ, ສອງຫານສອງອອກໜຶ່ງເປັນລົບໜຶ່ງ, ລົບໜຶ່ງບວກໃຫ້ໜຶ່ງສ່ວນສອງກໍອອກລົບໜຶ່ງສ່ວນສອງ, ໜຶ່ງສ່ວນສີ່ລົບໃຫ້ໜຶ່ງສ່ວນສອງກໍອອກລົບໜຶ່ງສ່ວນສີ່. ຄຳຕອບຄືຂໍ້ B. ຂໍ້ຫ້າ ກຳນົດໃຫ້ເວັກເຕີ u ເທົ່າກັບສອງລົບ m i ບວກຫ້າ j ແລະ ເວັກເຕີ v ເທົ່າສາມ i ບວກ m ລົບໜຶ່ງຄູນ j. ຖ້າວ່າ u ຕັ້ງສາກກັບ v ສະນັ້ນຄ່າຂອງ m ຈະແມ່ນເທົ່າໃດ? ຂໍ້ A ສາມສ່ວນສອງ, ຂໍ້ B ສອງ, ຂໍ້ C ລົບໜຶ່ງສ່ວນສອງ, ຂໍ້ D ລົບສາມສ່ວນສອງ. ແກ້ ຈາກສູດ u ເທົ່າກັບ x i ບວກ y i, v ເທົ່າກັບ x ຂີດ i ບວກ y ຂີດ j. ຖ້າວ່າ u ຕັ້ງສາກກັບ v ຕ້ອງຄວາມວ່າ x x ຂີດບວກ y y ຂີດເທົ່າສູນ. ສະນັ້ນເຮົາຈຶ່ງໄດ້ທຽບເທົ່າກັບວ່າ ຈາກຕົວນີ້ ຕົວນີ້ທຽບວ່າເປັນ x ຕົວນີ້ທຽບວ່າເປັນ y ຕົວນີ້ເປັນ x ຂີດ y ຂີດ. ສະນັ້ນເຮົາຈຶ່ງໄດ້ x ຄູນ x ຂີດ ຕົວນີ້ບວກ y ຄູນ y ຂີດເທົ່າສູນ. ສະນັ້ນເຮົາກໍຄູນເຂົ້າເປັນເລກທຳມະດາເລີຍ, ສາມສອງຫົກ ລົບສາມ m ຫ້າ m ລົບຫ້າເທົ່າສູນ. ເຮົາກໍມາແກ້ແບບງ່າຍໆເລີຍ, ຖອນໄດ້ m ເທົ່າກັບລົບໜຶ່ງສ່ວນສອງ. ຄຳຕອບກໍຄືຂໍ້ C. ຂໍ້ຫົກ ເຂົາວ່າຜົນບວກຂອງອັນດັບຈະແມ່ນເທົ່າໃດ? ຂອງ S ນີ້ຈະແມ່ນເທົ່າໃດ? ຂໍ້ A ສາມຫົກສູນ, ຂໍ້ B ໜຶ່ງສອງສີ່ສູນ, ຂໍ້ C ໜຶ່ງສູນແປດສູນ, ຂໍ້ D ຫົກສອງສູນ. ເຮົາມາແກ້ ເຮົາມີ an ເທົ່າກັບໜຶ່ງ, a1 ເທົ່າກັບໜຶ່ງ, a2 ເທົ່າກັບໜຶ່ງ ສາມເປັນສີ່, a3 ເທົ່າກັບຕົວນີ້ເປັນເກົ້າ, a4 ເປັນຕົວນີ້ບວກກັນອອກ 16 ຕໍ່ໄປ. ແຕ່ວ່າຕົວນີ້ເຮົາຍັງບໍ່ທັນຮູ້ ເຮົາຈຶ່ງໄປຊອກຈາກຕົວນີ້. ເຮົາຮູ້ວ່າມັນເປັນອັນດັບທະວີບວກ, ສະນັ້ນເຮົາຮູ້ວ່າ a3 ລົບ a2 ເທົ່າກັບ a2 ລົບ a1, ເຮົາຈຶ່ງໄດ້ d ເທົ່າກັບສອງ. ຈາກສູດ b ເຮົາວາງຕົວນີ້ເປັນ bn, ຈາກສູດ bn ເທົ່າກັບ b1 ບວກ n ລົບໜຶ່ງ ຄູນໃຫ້ d ທຽບເທົ່າໃຫ້ an, bn ແມ່ນ 29 ເທົ່າກັບ b1 ແມ່ນໜຶ່ງ ບວກໃຫ້ n ລົບໜຶ່ງ, d ແມ່ນເທົ່າໃດ? ສອງ ເອົາໄປແທນໃສ່, ເຮົາຄູນເປັນທຳມະດາ ເຮົາສາມາດໄດ້ ຖອນໄດ້ n ເທົ່າກັບ 15. ສະນັ້ນ ຈາກສູດຜົນບວກ Sn ເທົ່າ n ຫານສອງຄູນ b ບວກ bn ເຮົາຈຶ່ງເທົ່າກັບ n ເທົ່າກັບ 15 ແທນເຂົ້າໄປຕາມສູດເລີຍ, b1 ເທົ່າກັບໜຶ່ງ, bn ເທົ່າກັບ 29 ແລ້ວມັນຫານກັນອອກເທົ່າກັບ 225. ຈາກຕົວນີ້ເຮົາໄດ້ an ເທົ່າກັບ n ກຳລັງສອງໄດ້ແນວໃດ? ເພາະວ່າເຮົາຮູ້ວ່າ ເອົາໜຶ່ງໄປແທນເທົ່າໜຶ່ງ, ເອົາສອງໄປແທນເທົ່າສີ່, ເອົາສາມໄປແທນເທົ່າກັບເກົ້າ, ເອົາສີ່ໄປແທນເທົ່າກັບ 16 ແລ້ວຕໍ່ໄປ ຕົວນີ້ແມ່ນເທົ່າໃດ? ແມ່ນ 15 ກຳລັງສອງ, ສະນັ້ນເຮົາຈະຮູ້ວ່າມັນມີ 15 ພົດ ເພາະວ່າຕົວນີ້ 15 ກຳລັງສອງຈຶ່ງອອກ 225 ສະນັ້ນມີແຕ່ 15 ພົດ. ເຮົາຈຶ່ງມາຊອກຜົນບວກຂອງ 15 ນີ້ ທັງໝົດຂອງ 15 ພົດທຳອິດ ເຮົາຈຶ່ງໄດ້ ຈາກນີ້ມັນເຂົ້າກັບສູດເລີຍ ຕົວສູດນີ້ເລີຍ ເຮົາໃຊ້ຕົວສູດນຳໃຊ້ສູດນີ້ເລີຍ ແລ້ວເຮົາຈຶ່ງເທົ່າກັບ ໜຶ່ງສ່ວນຫົກ n ເທົ່າກັບ 15 ແທນເຂົ້າໄປ n ເທົ່າກັບ 15 ບວກໜຶ່ງ ສອງ n ບວກໜຶ່ງກໍຄືສອງຄູນໃຫ້ 15 ບວກໜຶ່ງ ເຮົາຈຶ່ງໄດ້ເທົ່າກັບ 1240. ຄຳຕອບກໍຄືຂໍ້ B. ຂໍ້ເຈັດ ຖ້າວ່າ f(x) ເທົ່າ r(x) ບວກ b ຈຸດ f(1) ເທົ່າກັບ -1 f ຂອງ -1 ເທົ່າກັບ 3 ສະນັ້ນຄ່າຂອງ f ຊ້ອນ f(3) ແມ່ນເທົ່າໃດ? ຂໍ້ A -11 ຂໍ້ B 11 ຂໍ້ C -5 ຂໍ້ D 5. ແກ້ຈາກ f(x) ເທົ່າ ax ບວກ b ແລະ f(1) ເທົ່າ -1 ສາມາດໄດ້ a ບວກ b ເທົ່າກັບ -1 ຈ້ຳ ຈ້ຳ ເປັນໜຶ່ງ ເຮົາໄດ້ແນວໃດ? ຈາກສູດເຮົາສັງເກດເບິ່ງ f(x) ເທົ່າກັບ ax ບວກ b ຖ້າວ່າເປັນຂອງໜຶ່ງ f ຂອງໜຶ່ງ ໜຶ່ງໄປແທນໃສ່ຕົວນີ້ ໜຶ່ງໄປແທນໃສ່ຕົວນີ້ ຕ້ອງເປັນໜຶ່ງ a ໜຶ່ງ a ເທົ່າກັບ a ບວກ b ແລ້ວເທົ່າກັບ -1 ເຮົາໝາຍເປັນສົມຜົນໜຶ່ງໄວ້. ຈາກຕົວນີ້ ແລະ ກັບຕົວນີ້ ເຮົາສາມາດໄດ້ ລົບ a ບວກ b ເທົ່າສາມ ເພາະວ່າເອົາ -1 ໄປແທນນີ້ ຕ້ອງເປັນ -1 ເປັນລົບ b ໝາຍເປັນສອງໄວ້. ເອົາໜຶ່ງບວກສອງ ເຮົາໄດ້ສອງ a ບວກ b ເພາະວ່າ a ກັບ a ແມ່ນໄປສອງ a ຕົວນີ້ກັບຕົວນີ້ເຫຼືອສອງ ສະນັ້ນເຮົາຈຶ່ງຖອນໄດ້ b ເທົ່າກັບໜຶ່ງ ແລ້ວເອົາ b ໄປແທນໃສ່ສົມຜົນໜຶ່ງກໍໄດ້ ສົມຜົນສອງກໍໄດ້ ເຮົາສາມາດໄດ້ a ເທົ່າກັບລົບສອງ ແລ້ວເຮົາເອົາໄປ a ບວກ b ໄປແທນຄືນສົມຜົນຕົວນີ້ ເຮົາສາມາດໄດ້ f(x) ເທົ່າກັບລົບສອງ x ບວກ b ສອງ x ບວກໜຶ່ງ ສອງ x ບວກໜຶ່ງ ລົບສອງ x ບວກໜຶ່ງ ເພາະວ່າເຮົາໄປແທນໃສ່ນີ້ a ກໍແທນເຂົ້າໃສ່ນີ້ b ກໍແທນເຂົ້າໃສ່ນີ້ ແລ້ວເຮົາມາຊອກ f ຂອງສາມ f ຂອງສາມເທົ່າກັບ ເອົາສາມໄປແທນໃສ່ນີ້ ສອງສາມເປັນຫົກ ຫົກລົບໜຶ່ງ ຫົກລົບຫົກ ລົບຫົກບວກໜຶ່ງ ອໍ ລົບຫ້າ. ສະນັ້ນເຮົາຈຶ່ງໄດ້ f ຊ້ອນ f(3) ນີ້ເທົ່າກັບ f(3) ນີ້ເທົ່າກັບລົບຫ້າ ເຮົາຈຶ່ງໄປແທນໃສ່ ເຮົາຈຶ່ງໄດ້ f ຂອງລົບຫ້າ ເອົາລົບຫ້າໄປແທນໃສ່ຂອງສົມຜົນນີ້ ເຮົາຈຶ່ງໄດ້ລົບຫ້າໄປໃສ່ ລົບຄູນລົບເປັນບວກ ສອງຫ້າ 10 10 ບວກໜຶ່ງກໍເປັນ 11. ຄຳຕອບກໍຄືຂໍ້ B.